ສະບາຍດີນ້ອງ. ສະບາຍດີ. ໂດຍ ມາແຕ່ໃສ? ມາແຕ່ສອນປາ. ມາແຕ່ສອນປາ. ໄປເມືອເຮືອນ. ໄດ້ຫຼາຍຢູ່ບໍ່? ໃສ່ໆໆ ເບິ່ງກ່ອນ. ໂອ້. ກາບສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວເນາະ. ເອົາ ມາກະມາເຈີນ້ອງທາຍເພິ່ນ ມາແຕ່ໃສເດ້? ສະບາຍດີນ້ອງ. ສະບາຍດີ. ໂດຍ ມາແຕ່ໃສ? ມາແຕ່ສອນປາ. ມາແຕ່ສອນປາ. ໄປເມືອເຮືອນ. ໄດ້ຫຼາຍຢູ່ບໍ່? ໃສ່ໆໆ ເບິ່ງກ່ອນ. ໂອ້ ພໍໄດ້ກິນແລງເນາະ. ໂດຍ. ໄປໆ ເມືອກ່ອນພີ່ນ້ອງເອີຍເນາະ. ໂອ້ ນ້ອງເພິ່ນໄປສອນພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນໄປກັບໃຜພີ່ນ້ອງເອີຍ ນ້ອງທາຍເນາະ. ໄປ ໂອ້ ຈະໄປກັບໃຜນ້ອງ? ໄປກັບແມ່. ໄປກັບແມ່. ໂດຍ. ແມ່ມາກ່ອນ. ໂດຍ. ເຫັດຫຍັງອັນນີ້? ເຫັດຢູ່ໃນກ້ວຍ. ເຫັດຢູ່ໃນກ້ວຍ. ໂດຍ. ກິນໄດ້ບໍ່ນີ້? ກິນໄດ້. ບໍ່ຢ້ານເບື່ອບໍ່? ຄືຊຸມເຈົ້າເອົາມາກິນຕະຫຼອດບໍ່? ໂດຍ. ອໍ ຄ້າຍໆຄືເຫັດບານຄ່ຳພີ່ນ້ອງເນາະ. ມັນອອກແລກໆນີ້ ມັນເປັນໄຂ່ບໍ່ນ້ອງ? ໂດຍ. ຄ້າຍໆຄືເຫັດເຜືອງພີ່ນ້ອງເອີຍເນາະ. ເອົາມາກິນຕະຫຼອດບໍ່ນີ້ນະນ້ອງ? ໂດຍ. ຮະ ພີ່ນ້ອງເອີຍເນາະ. ໄປແຕ່ຈັກໂມງ? ຂ້ອຍກໍບໍ່ຮູ້. ພີ່ນ້ອງເອີຍເນາະ ເພິ່ນໄປກະ ໄປກັບແມ່ວ່າຊັ້ນເນາະພີ່ນ້ອງ. ໂດຍ. ເນາະ ໄດ້ຫຼາຍເຕີບເລີຍພີ່ນ້ອງເອີຍເນາະ. ນ້ອງມາຍ ນ້ອງທາຍພີ່ນ້ອງເອີຍເນາະ ເພິ່ນໄປຫາກໍໄດ້ເນາະ ກໍຖືວ່າຂະຫຍັນພີ່ນ້ອງ. ລອງເທເບິ່ງດູຫານ້ອງ ລອງເທໃສ່ຖ້ວຍເບິ່ງດູ. ໂອ້ ຂະຫຍັນເນາະ ເນາະ. ໂອ້ ໄດ້ຫຼາຍເຕີບ. ເຮັດແນວໃດກິນ? ຮະ? ຊິເຮັດແນວໃດກິນ? ແກງ. ແກງບໍ່? ເອົາ ພີ່ນ້ອງເອີຍເນາະ. ໃນໃສຂອງແມ່ເຈົ້າຊະ? ອັນນີ້ບໍ່ຂອງແມ່? ໂດຍ. ໂອ້ ແຕ່ວ່າລູກສາວໄດ້ຫຼາຍກວ່າພີ່ນ້ອງເອີຍເນາະ. ນ້ອງທາຍໄດ້ຫຼາຍກວ່າ. ອັນນີ້ປາຫຍັງອັນນີ້ເນາະ? ອັນນີ້ປາຫຍັງ? ເຂົາເຈົ້າຮ້ອງປາຫຍັງ? ກຸ້ງໂຕ່ງ. ຫຶ? ປາກ້ວຍບໍ່ຈັກ. ພີ່ນ້ອງເອີຍເນາະ ເພາະວ່າປາມັນສົບແຫຼມໆເດ້ເນາະ. ໂດຍ. ໄກບໍ່ບ່ອນໄປສອນ? ໄກ. ໄກ. ໂດຍ. ໂອ້ ຄົນຫຼາຍບໍ່? ໂດຍ. ແຕ່ນ້ອງເພິ່ນກໍໄດ້ຫຼາຍເດ້ພີ່ນ້ອງເອີຍເນາະ. ເອົາສະວິງອັນນີ້ເລີຍ ສອນນີ້. ນ້ຳເລິກບໍ່ນ້ອງ? ນີ້ ສ່ຳນີ້. ພຽງອັນຫົວເຂົ່າບໍ່? ໂດຍ. ອໍ ກໍພໍໄດ້ຢູ່ເນາະ. ໂດຍ. ອັນນີ້ປາສົດໆເລີຍພີ່ນ້ອງເອີຍເນາະ. ນີ້ເພິ່ນວ່າເພິ່ນຊິແກງກິນເນາະ. ອັນນີ້ບໍ່ຮູ້ວ່າປາອີຫຍັງ. ບ້ານເຈົ້າຮ້ອງປາຫຍັງ? ສະເບົາ. ຮະ? ສະເບົາ. ປາສະໂບຍ. ໂດຍ. ບ້ານຂ້ອຍໜ້າຊິຮ້ອງປາອີຫຍັງວະ? ບໍ່ແນ່ໃຈປານໃດພີ່ນ້ອງເອີຍເນາະ. ປາສູດບໍ່ ຫຼືວ່າແນວໃດ? ແມ່ນ ປາສູດ. ທາງບ້ານເຮົາ ອັນນີ້ປາຊິວນີ້ເນາະ. ອັນນີ້ປາຊິວ ປາຊິວອ່າວ. ອັນນີ້ບ້ານເຈົ້າຮ້ອງຂຽດຫຍັງ? ນາວະ. ຫຶ? ບໍ່ຮູ້. ຂຽດຕາແອກ. ຂຽດຕາແອກບ້ານຂ້ອຍຮ້ອງ. ພີ່ນ້ອງເອີຍເນາະ ມື້ນີ້ບໍ່ໄດ້ໄປຫາໜໍ່ໄມ້ ໄປຫາສອນປາເນາະ. ຂ້ອຍໄປຫາ. ຮະ? ຂ້ອຍໄປຫາ ຂ້ອຍຕົ້ມ. ໄປຫາມາແລ້ວ? ໂດຍ. ອໍ ນີ້ບໍ່ຈະຕົ້ມນະ? ໂດຍ. ປໍໂຕ ພີ່ນ້ອງເອີຍເນາະ. ຕົ້ມເຕັມໝໍ້ເລີຍເນາະ. ເຮັດອັນນ່າ ກ້ອຍແຈ່ວບັກພິກ ແລ້ວກໍກິນເນາະ. ໂດຍ. ແຊບໆ ພີ່ນ້ອງເອີຍເນາະ. ຝົນແຮງບໍ່ຫວ່າງເຊົ້ານີ້? ແຮງ. ປຽກເບິດບໍ່ເຮືອນເຈົ້າ? ປຽກ. ສາດກູ້ມ້ຽນບໍ່ ຫຼືແນວໃດ ຄືບໍ່ປູ? ຂ້ອຍປູ. ປູໂລດແຫຼະ ເວລານອນກາງຄືນນະເນາະ ມັນ ໂດຍ ຟາກຊິໜີບເນາະ ພີ່ນ້ອງເອີຍ ເພາະວ່າເຮືອນເພິ່ນມັນມີແຕ່ຟາກເດ້ເນາະ. ປູມ້ຽນເນາະ ກາງຄືນແຫຼະ ອໍ ກາງເວັນແຫຼະກູ້ມ້ຽນ ກາງຄືນແຫຼະປູນອນ. ໂດຍ. ຮະ ພີ່ນ້ອງເນາະ ເຮືອນເພິ່ນກະໝາກມ່ວງ ປ້າ ພີ່ນ້ອງເອີຍເນາະ ສຸດໆເລີຍນີ້ເນາະ. ເວລາຝົນຕົກກະ ອັນນີ້ມັນຄ້າງມ້ຽນແບບນີ້ນະ ມັນບໍ່ອັນນ່າ ຮົ່ວບໍ່ເວົ້າບໍ່ນີ້ນ້ອງ? ນອນກໍນອນຍາກແຫຼະ ຄັນແນມຝົນຕົກໃສ່ນີ້. ໂດຍ. ນ້ອງມາຍບໍ່ຮູ້ວ່າເພິ່ນໄປໃສເນາະ? ບໍ່ຮູ້. ຈະໄປຫາຫວ່າງເຊົ້ານີ້ ຂາຍເບິດແລ້ວບໍ່ໜໍ່ໄມ້? ແມ່ຂ້ອຍຂາຍ. ແມ່ເຈົ້າຂາຍ? ໂດຍ. ໄດ້ຈັກຖົງ? ໄດ້ຫ້າຖົງ. ຫ້າຖົງ. ມື້ອື່ນໄປອີກບໍ່? ໄປ. ໄປກັບເອື້ອຍບໍ່? ໂດຍ. ບໍ່ໄປຫາເຫັດປວກບໍ່? ຮະ? ເຫັດປວກມັນອອກແລ້ວ ຫາມາຂາຍ. ມັນບໍ່ມີ. ຮະ? ຂ້ອຍຫາແຕ່ບໍ່ມີ. ຈະໄປຫາມັນບໍ່ມີບໍ່? ໂດຍ. ເຫັດປວກຫັ້ນໃດ. ຍາມນີ້ມັນ ຄະແນມຮູ້ໝ່ອງມັນອອກ ມັນໜ້າຊິໄດ້ຢູ່. ເຫັນເຂົາເຈົ້າເອົາໄປຫາບັກຫຼາຍໆນະ. ຮູ້ຈັກຢູ່ບໍ່ເຫັດປວກ? ມັນຍັງບໍ່ໄດ້ອອກ. ອໍ ເຫັນເຂົາເຈົ້າຂາຍຢູ່ໃນຫົນທາງນະ. ລອງໄປຫາເບິ່ງດູ ອອກແລ້ວ ອອກເບິດທີບແລ້ວ. ໂດຍ. ເຫັນເຂົາເຈົ້າຂາຍຢູ່ໃນຂ້າງທາງນະ ກາຍມານະ. ແຕ່ບໍ່ຮູ້ວ່າບ້ານເພິ່ນຮ້ອງຄືກັນບໍ່ພີ່ນ້ອງ. ເຫັດໂຄດເນາະ ຢູ່ຝັ່ງໄທເພິ່ນຮ້ອງ ແຕ່ວ່າຢູ່ທາງພີ້ບໍ່ຮູ້ເພິ່ນຮ້ອງເຫັດຫຍັງ ພີ່ນ້ອງເອີຍເນາະ. ໄດ້ແຕ່ເຫັດອັນນີ້ເນາະ. ໂດຍ. ໂອ້ຍເນາະ ພີ່ນ້ອງເອີຍເນາະ ເຫັດຢ່າງອື່ນກໍບໍ່ໄດ້. ໂອ້ ນ້ອງນຳມາແລ້ວພີ່ນ້ອງເນາະ ນ້ອງທາຍມາແລ້ວ ເອີຍ ນ້ອງມາຍມາແລ້ວ. ເດ້ ສະບາຍດີ. ສະບາຍດີ. ໂດຍ ມາແຕ່ໃສ? ມາແຕ່ເອົາຜັກ. ມາແຕ່ເກັບຜັກບົ້ງບໍ່? ໂດຍ. ອໍ ໄປເກັບຢູ່ໃສນະ? ເກັບຢູ່ສວນ. ຮະ? ຢູ່ສວນ. ສວນໃຜ? ສວນຍາຍເຮົາເອງ. ສວນຍາຍເຈົ້າ? ໂດຍ. ປູກໄວ້ບໍ່ ຫຼືແນວໃດ? ໂດຍ. ມີແຕ່ຜັກບົ້ງນີ້ເນາະ? ໂດຍ. ເກັບມາກິນກັບຫຍັງເນາະ? ບໍ່ມີ. ບໍ່ມີແນວກິນບໍ່? ໂດຍ. ໄຂ່ເບິດແລ້ວບໍ່ ອ້າຍເອົາມາໃຫ້ມາຫັ້ນ? ໝົດແລ້ວ. ອໍ ເບິດໄວເນາະ. ໂດຍ. ໝີ່ກໍເບິດແລ້ວບໍ່? ຍັງ. ໝີ່ຍັງຢູ່ບໍ່? ໂດຍ. ຍັງຢູ່ໝີ່ເນາະ. ໂດຍ. ລວກໃສ່ໝີ່ກໍຄັກໄດ໋ນີ້ ຜັກບົ້ງນີ້ ຖືວ່າແຊບເນາະ. ໂດຍ. ລວກກິນລ້າໆກໍແຊບ ຜັດກໍແຊບ. ເຄີຍບໍ່ຜັດ? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ບໍ່ເຄີຍຜັດກິນບໍ່? ໂດຍ. ມີແຕ່ລວກ. ໂດຍ. ນອກຈາກລວກເຮັດແນວໃດກິນ? ບໍ່ມີ. ບໍ່ຈັກແນວຊິເຮັດ. ພີ່ນ້ອງເອີຍເນາະ ອັນນີ້ຊິແກງເນາະ. ໂດຍ. ຊິແກງກິນພີ່ນ້ອງເອີຍນະ ທາງນ້ອງມາຍເພິ່ນເນາະ ຫາກັບມາແຕ່ໄປເກັບຜັກເນາະ ນ້ອງທາຍກໍມາແຕ່ສອນປາພີ່ນ້ອງເອີຍເນາະ. ຂະຫຍັນໄດ໋ພີ່ນ້ອງ ນ້ອງມາຍ ນ້ອງທາຍເນາະ ແຕ່ລະມື້ບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍເນາະ ໄປຫາໜໍ່ໄມ້ມາຂາຍບາງທີເນາະ. ເນາະ ເອົາ ເປັນ ງໃດກໍສູ້ໆເນາະ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ເປັນຈັ່ງໃດ ເຮືອນຊານລ້ານແປ້ນ ຮົ່ວຄັກບໍ່ ຝົນຕົກ? ໂດຍ. ກາງຄືນ ຍັງຝົນຕົກປຽກ ປຽກຄັກບໍ່? ໂດຍ. ໂດຍ. ໂລ່ງໆແບບນີ້ເລີຍເດ້ພີ່ນ້ອງເອີຍ ເພິ່ນນອນເນາະ. ບ່ອນດັງໄຟນີ້ກໍມ້າງອອກແລ້ວພີ່ນ້ອງເນາະ ບໍ່ມີແລ້ວ. ແຕ່ເກົ່າຍັງວ່າເອົາວາງໄວ້ຢູ່ເທິງພີ່ນ້ອງ ມັນຫັກວ່າຊັ້ນເນາະ. ຢູ່ຄົນລະມຸມລະແຈເນາະ ເອື້ອຍນ້ອງພີ່ນ້ອງ ຢາກໃຫ້ມາຢູ່ນຳກັນເນາະ. ເອົາ ມືດເດ້ພີ່ນ້ອງເອີຍເນາະ ມັນຄ່ຳແລ້ວເດ້ເນາະ. ໂດຍ. ມື້ອື່ນພາກັນລຸຍຕໍ່ເນາະ ຫາໜໍ່ໄມ້ຄືເກົ່າ. ໂດຍ. ອໍ ສອງຄົນເພິ່ນກໍເວົ້າບໍ່ຄ່ອຍເປັນດອກພີ່ນ້ອງເອີຍເນາະ ກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ຄືກັນເນາະ. ເວລາເຮົາລົມເຮົາຫຍັງກັບນ້ອງເພິ່ນກໍບໍ່ຄ່ອຍປານໃດພີ່ນ້ອງເອີຍເນາະ. ເອົາ ປະມານນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ແວະວຽນມາຫາທາງນ້ອງບາຍນ້ອງທາຍເພິ່ນພີ່ນ້ອງເນາະ. ມາກໍມາເຈີອັນຊຸມເພິ່ນພາກັນ ນ້ອງເພິ່ນໄປຫາຢູ່ຫາກິນ ອັນທາງນ້ອງນີ້ໄປເກັບຜັກມາເນາະ. ອັນນີ້ກໍເປັນເຫັດຈາກຕົ້ນກ້ວຍພີ່ນ້ອງເອີຍເນາະ. ໄປຊະ ໄປແລ້ວເດີ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ໄປພີ່ນ້ອງເອີຍເນາະ ມື້ນີ້ກໍແວະມາຢ້ຽມມາຢາມທາງນ້ອງໆເພິ່ນພີ່ນ້ອງເອີຍເນາະ. ນ້ອງມາຍ ນ້ອງທາຍເນາະ ຢູ່ທີ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ປະມານນີ້ເນາະ ເຮືອນຊານລ້ານແປ້ນເພິ່ນເນາະ ຝົນຕົກກໍຮົ່ວອຶກກະທຶກເນາະ. ປະມານນີ້ແຫຼະພີ່ນ້ອງເນາະ. ມັນກະຄືວ່າແຫຼະພີ່ນ້ອງ ສັງກະສີເກົ່າເນາະ ຄັນວ່າຊິປ່ຽນໃໝ່ເພິ່ນກະບໍ່ມີເງິນປ່ຽນວ່າຊັ້ນເນາະ. ລຳພັງເງິນຊື້ເຂົ້າກະຊິບໍ່ມີພີ່ນ້ອງ ເພິ່ນວ່າເນາະ. ເງິນຊື້ເຂົ້າກະກິໂລໜຶ່ງກະຄ່ອນຂ້າງຊິແພງ ກະຍັງໄຄຢູ່. ຊ່ວງນີ້ເພິ່ນຍັງມີເຂົ້າທີ່ວ່າຜູ້ໃຫຍ່ໃຈດີເອົາໃຫ້ເນາະ ຍັງບໍ່ໄດ້ເບິດພີ່ນ້ອງເອີຍເນາະ ຍັງມີຢູ່ເນາະ. ປະມານນີ້ແຫຼະພີ່ນ້ອງເນາະ ຂອບຄຸນຫຼາຍໆເດີທີ່ຕິດຕາມເນາະ. ເອົາໄວ້ພໍ້ກັນຄລິບໜ້າເນາະ. ມາເບິ່ງເຮືອນພໍ່ຕູ້ອີກຄັ້ງໜຶ່ງກ່ອນພີ່ນ້ອງ ກ່ອນຊິກັບພີ່ນ້ອງເອີຍເນາະ. ຊ່າງເພິ່ນເມືອແລ້ວພີ່ນ້ອງເອີຍເນາະ ຊ່າງແລ້ວ. ໄມ້ພາສາລາກໍຍັງເຫຼືອຢູ່ຈັກຕັບປຸ ໜຶ່ງ ສອງ ຍັງເຫຼືອຢູ່ຫ້າພີ່ນ້ອງເອີຍເນາະ ເຫຼືອຢູ່ຫ້າຕັບ. ຫ້ອງນອນພໍ່ຕູ້ນີ້ຊິພໍຢູ່ບໍ່ເດ້ເນາະ ຫຼືວ່າຈັ່ງໃດເນາະ. ຄັນວ່າພໍກໍຄືຊິດີພີ່ນ້ອງເອີຍເນາະ ຍັງເຫຼືອຢູ່ຫ້າຕັບນະ. ໂອ້ 25 26 ແຜ່ນພີ່ນ້ອງເອີຍເນາະ. ພໍໃຫ້ຂອງໃຄເນາະ. ເອົາ ໂອເຄພີ່ນ້ອງ ກໍຊິປະມານນີ້ເນາະ. ເມື່ອກີ້ນີ້ແວະວຽນໄປຫານ້ອງທາຍເພິ່ນເນາະ. ທາງນ້ອງເພິ່ນກໍຂະຫຍັນໄດ໋ພີ່ນ້ອງ ໄປຫາຢູ່ຫາກິນມາພີ່ນ້ອງ ເບິດມື້ເລີຍລາວກໍໄດ້ເນາະ. ຫາກໍມາຮອດເຮືອນຮອດຊານລາວກໍໄດ້ເນາະ. ເຮືອນພໍ່ຕູ້ 7 ປີ ປະມານນີ້ພີ່ນ້ອງ. ເອົາ ພົບພໍ້ກັນຄລິບໜ້າເດີ ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ.